ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຢູທູບຂອງບ່າວຈິດບ້ານໂຄກອີກແລ້ວເນາະພີ່ນ້ອງເອີຍ. ທັກທາຍສະບາຍດີບັນຍາກາດຕອນເຊົ້າໆເດີເນາະ, ຕອນນີ້ກະກຳລັງ 7 ໂມງກວ່າເນາະພີ່ນ້ອງເອີຍ. ບ່າວຈິດກະຂໍມາອັດຄລິບແດ່ຈັກໜ້ອຍໜຶ່ງເນາະ, ກະທັກທາຍສະບາຍດີບັນຍາກາດຕອນເຊົ້າໆ ຫຼັງຈາກທີ່ບໍ່ໄດ້ລົງຄລິບ ຫ່າງຫາຍໄປເນາະ. ເພາະວ່າກະຕິດວຽກຕິດງານແດ່ເນາະພີ່ນ້ອງເອີຍ, ກະບໍ່ມີເວລາໄດ້ຖ່າຍຄລິບພໍປານໃດເນາະ. ມື້ວານນີ້ເນາະ, ມື້ວານນີ້ເງິນເດືອນຂອງບ່າວຈິດກໍໄດ້ອອກແລ້ວເນາະທຸກຄົນ. ກໍຄືເດືອນນີ້ຊິໄດ້ເທົ່າໃດ ດຽວບ່າວຈິດຊິເອົາມາໃຫ້ເບິ່ງເດີເນາະພີ່ນ້ອງເອີຍ. ບ່າວຈິດມາເຮັດງານຢູ່ບ່ອນນີ້ເນາະ ຄົບ 1 ເດືອນ ແລ້ວກະ 1 ເດືອນກັບອີກເຄິ່ງໜຶ່ງເນາະພີ່ນ້ອງເອີຍ. ມາເຮັດງານຢູ່ບ່ອນນີ້ໄດ້ເດືອນເຄິ່ງແລ້ວເນາະ, ກະຖືວ່າເວລາມັນກະຖືວ່າຜ່ານໄປໄວຢູ່ເນາະ. ຄືບ່າວຈິດຮູ້ສຶກວ່າມາເຮັດແປັບດຽວເນາະ ປຶບໆໆ ກະມາໄດ້ເດືອນກວ່າແລ້ວເນາະພີ່ນ້ອງເອີຍ. ເງິນເດືອນນີ້ຊິໄດ້ເທົ່າໃດເນາະ? ນີ້ ເຫັນແບບນີ້ແລ້ວກະຮູ້ສຶກມີກຳລັງໃຈໃນການເຮັດງານຕໍ່ເນາະພີ່ນ້ອງເອີຍ. ນີ້ ໂອ້ ກໍໄດ້ບໍ່ຫຼາຍດອກເນາະ, ກໍໄດ້ບໍ່ຫຼາຍ ບໍ່ໄດ້ແບບວ່າຊິເອົາມາອວດມາອ້າງແຕ່ຢ່າງໃດເນາະ. ແຕ່ອັນນີ້ກໍຄືແນວໃດ ມັນຄືຄວາມພູມໃຈຂອງເຮົາເນາະ ທີ່ເຮົາຫາມາໄດ້ດ້ວຍເຫື່ອດ້ວຍແຮງຂອງເຮົານະ. ກໍໄດ້ປະມານເດືອນໜຶ່ງເນາະ ໄດ້ 10,000 ພີ່ນ້ອງເອີຍ. ແຕ່ວ່າເດືອນນີ້ພິເສດແດ່ເນາະ, ເຈ້ເພິ່ນບອກວ່າຂຶ້ນໃຫ້ 500 ລວມເປັນ 10,500 ບາດ ແລ້ວກໍມີເງິນພິເສດອີກ 300 ເນາະພີ່ນ້ອງເອີຍ, ເງິນພິເສດເນາະ ເພາະວ່າຖືກມື້ຢຸດຊ່ວງເທດສະການເພິ່ນກໍໃຫ້ເນາະ. ກະດີໃຈຫຼາຍເນາະພີ່ນ້ອງເອີຍ, ມາເຮັດງານຢູ່ບ່ອນນີ້ກະຖືວ່າເຈົ້ານາຍກະໂອເຄເນາະພີ່ນ້ອງ, ເຈົ້ານາຍກະໃຈດີເນາະ ໃຈດີ. ເຮັດງານມັນກະມ່ວນເນາະພີ່ນ້ອງ, ເຮັດງານມ່ວນມັນກະ ເວລາມັນກະຜ່ານໄປໄວຫັ້ນນະເນາະ. ກະກຳລັງຊິໄປເຮັດງານເນາະ. ຕອນນີ້ກະກຳລັງຊິໄປເຮັດງານ, ເຂົ້າງານ 8 ໂມງເນາະພີ່ນ້ອງ, ເຂົ້າງານໄປຕຽມຂອງຂາຍ 8 ໂມງ ແລ້ວກະເລີກງານ 3 ທຸ່ມເນາະ, 3 ທຸ່ມກວ່າພຸ້ນແຫຼະ ເພື່ອຊິໄດ້ເຄຍເຄື່ອງເຄຍຂອງແລ້ວເນາະ. ກະນີ້ເນາະ ເງິນເດືອນເດືອນນີ້ ໄດ້ 10,000 ຫ້າ ຫົກ ເຈັດ ໄດ້ 10,700 ເນາະ. ກະບ່າວຈິດກະຊິແບ່ງເອົາມາຢອດກະປຸກນຳເນາະພີ່ນ້ອງເອີຍ. ນີ້ ໄປຫາຊື້ກະປຸກອອມສິນມາມື້ວານນີ້ເນາະ, ທາງເຈ້ເພິ່ນພາໄປເລາະໂລຕັສ ກະເລີຍເຫັນອັນນີ້ ເລີຍຊື້ມາ ເພື່ອຊິວ່າແບບວ່າເກັບອອມເນາະພີ່ນ້ອງເອີຍ, ເກັບອອມເງິນໄວ້. ນີ້ ອັນນີ້ມື້ນີ້ເນາະ, ມື້ນີ້ບ່າວຈິດຊິຢອດໄປ 100 ບາດເດີ. ມາເບິ່ງນຳກັນເນາະວ່າພາຍໃນ 1 ເດືອນນີ້ ບ່າວຈິດຊິອອມໄປໄດ້ເທົ່າໃດພີ່ນ້ອງເອີຍ. ຢອດມື້ລະເລັກມື້ລະໜ້ອຍນີ້ແຫຼະເນາະ, ມື້ລະ 5 ມື້ລະ 10 ອອມມື້ລະ 10 ລະ 20 ມັນກະຄືຊິໄດ້ຫຼາຍຢູ່ດອກເນາະ. ອຶບ ນີ້ ຊື້ມາ 60 ບາດພີ່ນ້ອງເອີຍ, ຊ້າງນ້ອຍເນາະ ຊ້າງນ້ອຍ. ອຶບ ນີ້ ໝານໆເດີ. ອັນນີ້ກະຄືພາບບັນຍາກາດຢູ່ທີ່ຫ້ອງພັກ ຫຼືວ່າຫໍເຊົ່າຂອງບ່າວຈິດເອງເດີພີ່ນ້ອງເອີຍ, ບ່ອນພັກບ່ອນເຊົາເນາະ. ຈາກບ່ອນພັກຍ່າງໄປຮ້ານນີ້ກະຖືວ່າບໍ່ໄກເນາະ, ຍ່າງປະມານ 4-5 ນາທີກໍຮອດແຫຼະເນາະພີ່ນ້ອງເອີຍ. ກໍຖືວ່າສະດວກສະບາຍໃນການໄປເຮັດງານຢູ່ເນາະ, ບໍ່ໄດ້ໄກ. ມື້ນີ້ກໍຊິພາໄປເບິ່ງເນາະວ່າໜ້າທີ່ຂອງບ່າວຈິດໃນແຕ່ລະມື້ເຮັດອີ່ຫຍັງແດ່, ມາເຮັດງານຢູ່ຮ້ານອາຫານຝັ່ງໄທ, ມາເຮັດງານລອບນີ້ເນາະ ເປັນຈັ່ງໃດແດ່, ພໍຢູ່ພໍເຊົາຢູ່ບໍ່, ພໍຢູ່ພໍເຮັດຢູ່ບໍ່ເນາະພີ່ນ້ອງເອີຍນະ. ໃນແຕ່ລະມື້ກະບໍ່ມີຫຍັງຫຼາຍເນາະ ວຽກງານຮ້ານອາຫານກະປັດກວາດເຊັດຖູ ລ້າງຈານເນາະ ເສີບອາຫານ ຕຽມເຄື່ອງຕຽມຂອງນັ້ນນູ້ນນີ້ເນາະ ເປັນງານຈຸກຈິກພີ່ນ້ອງເອີຍ. ໄປເນາະ ຍ່າງອອກມາຮອດຖະໜົນໃຫຍ່ ຖະໜົນເສດຖະກິດໜຶ່ງເນາະພີ່ນ້ອງເອີຍ ຢູ່ບ່ອນນີ້ ຂ້າງຫຼັງກໍເປັນປ້ຳ ປຕທ ເຫັນບໍ່ເນາະ. ເລີຍປ້ຳ ປຕທ ມາປະມານ 100 ເມັດເນາະພີ່ນ້ອງເອີຍ. ຜູ້ໃດຢາກແວ່ມາອຸດໜູນເນາະ ກໍແວ່ມາໄດ້ເດີເນາະ. ເລີຍປ້ຳ ປຕທ ຂ້າງຫຼັງນີ້ມາປະມານ 100 ເມັດ ແລ້ວກໍຊິມາພໍ້ແບບນີ້ເລີຍ ນີ້ເນາະ. ຕອນນີ້ບ່າວຈິດກໍໄດ້ຍ່າງມາຮອດຮ້ານເປັນທີ່ຮຽບຮ້ອຍແລ້ວ. ເພິ່ນເຮັດປ້າຍໃໝ່ ເຮັດປ້າຍໃຫ້ສະດຸດຕາເນາະ ເຮັດປ້າຍໃຫຍ່ພີ່ນ້ອງເອີຍ. ພາບບັນຍາກາດຢູ່ໃນຮ້ານປະມານນີ້ເນາະ ພາບບັນຍາກາດຮ້ານ ເນື້ອຕຸນ ໝູຕຸນ. ບ່າວຈິດກະຊິໄດ້ມາເປີດຮ້ານກ່ອນເນາະ ເປີດຮ້ານຕຽມຂາຍຂອງກ່ອນເນາະພີ່ນ້ອງເອີຍ. ນີ້ແຫຼະຊີວິດໃນແຕ່ລະມື້ເນາະ ວົນວຽນຢູ່ແບບຊີ້ແຫຼະພີ່ນ້ອງເອີຍ. ນີ້ ມາຮອດຮ້ານເປັນທີ່ຮຽບຮ້ອຍແລ້ວ ກະມີປະມານນີ້ເດີພີ່ນ້ອງເອີຍ. ນີ້ແຫຼະ ຂັ້ນຕອນແລກກະມາເຄຍເຄື່ອງຈັດຂອງໃຫ້ມັນເຂົ້າທີ່ ໃຫ້ເປັນລະບຽບເນາະ ໃຫ້ມັນເຂົ້າທີ່ເຂົ້າທາງ ໃຫ້ມັນສວຍງາມ. ກ່ອນອື່ນກໍຕ້ອງຈັດໂຕະກ່ອນເລີຍພີ່ນ້ອງ. ເອົາ ເມື່ອມາຮອດຮ້ານແລ້ວ ສະເຕັບແລກທີ່ບ່າວຈິດຊິຕ້ອງຕຽມນັ້ນກໍຄື ຄ້າງໝໍ້ເນາະ ຄ້າງໝໍ້ໃຫ້ໝໍ້ເດືອດ ໃຫ້ນ້ຳຮ້ອນ ເພື່ອວ່າຖ້າເຈ້ເພິ່ນເນາະ ເຈ້ເພິ່ນມາກະຊິໄດ້ພ້ອມຂາຍເລີຍເນາະພີ່ນ້ອງເອີຍ. ກະຊິໄດ້ຕຽມໃຫ້ເຂົ້າເປັນທີ່ເປັນທາງເນາະ. ນີ້ຕຽມໝໍ້ ຕຽມຕົ້ມໝໍ້ເນາະ ຕົ້ມນ້ຳພີ່ນ້ອງເອີຍ ຕົ້ມນ້ຳໃຫ້ໝໍ້ຮ້ອນ. ໜັກຂະໜາດເລີຍເນາະ. ຫຼັງຈາກທີ່ຕຽມເຂົ້າທີ່ເຂົ້າທາງເນາະ ກະຊິມາຕຽມຕົ້ມນ້ຳພີ່ນ້ອງເອີຍ. ຫຼັງຈາກນັ້ນກໍເຕີມນ້ຳລົງໄປເລີຍ ຕຽມຕົ້ມນ້ຳລວກກ໋ວຍຕຽວເນາະ ນ້ຳຊຸບຕ່າງໆ. ແລ້ວກໍໄປຈັດໂຕະ ກວາດພື້ນ ເຊັດໂຕະ ເຊັດຈານ ເຊັດບ່ວງເນາະ ປຸງເຂົ້າຕໍ່ໄປພີ່ນ້ອງເອີຍ. ແຕ່ວ່າມັນກະພໍເຮັດຢູ່ເດ້ເນາະ ເພາະວ່າລູກຄ້າກະບໍ່ໄດ້ຫຼາຍເນາະພີ່ນ້ອງເອີຍ. ລູກຄ້າກະມີແຕ່ຊ່ວງຕອນທ່ຽງ ພໍຕອນບ່າຍມາແລ້ວລູກຄ້າກະບໍ່ຄ່ອຍມີເນາະ. ມັນກະພໍໄດ້ນັ່ງໄດ້ເຊົາຢູ່ ມັນກະບໍ່ໄດ້ເມື່ອຍປານນັ້ນ. ຕັດພາບມາບັດທີນີ້ກະໄດ້ຕຽມໂຕະຈັດຕັ່ງແລ້ວເປັນທີ່ຮຽບຮ້ອຍເດີພີ່ນ້ອງເອີຍ. ເຊັດໂຕະເຊັດຕັ່ງເປັນທີ່ຮຽບຮ້ອຍເນາະ. ນີ້ ພາບບັນຍາກາດກະເປັນປະມານນີ້ ຢູ່ທີ່ຮ້ານບ່ອນບ່າວຈິດເຮັດງານຢູ່ເນາະພີ່ນ້ອງເອີຍ. ແວ່ມາທັກທາຍເພິ່ນກ່ອນ. ສະບາຍດີເດີ ສະບາຍດີ. ບັນຍາກາດຕອນ 8 ໂມງເນາະ 8 ໂມງ 9 ໂມງພີ່ນ້ອງເອີຍ ມາຕຽມເຄື່ອງຕຽມຂອງໄວ້. ຫຼັງຈາກທີ່ຈັດໂຕະ ຫຼືວ່າເຊັດຕັ່ງແລ້ວເປັນທີ່ຮຽບຮ້ອຍ ຂັ້ນຕອນຕໍ່ໄປກໍຄືມາເຊັດຖ້ວຍເຊັດຊ້ອນເນາະພີ່ນ້ອງເອີຍ ເຊັດບ່ວງເຊັດຈານຫັ້ນແຫຼະເນາະ. ກະມີປະມານນີ້ ວຽກງານໃນແຕ່ລະມື້ເນາະພີ່ນ້ອງເອີຍ. ນີ້ກະພາທຸກຄົນມາເບິ່ງໜ້າວຽກໜ້າງານເນາະມື້ນີ້. ເນາະ. ໜ້າວຽກໜ້າງານຂອງບ່າວຈິດໃນແຕ່ລະມື້ກະມີປະມານນີ້ເນາະ. ລຸກຂຶ້ນມາກະຕັ້ງແຕ່ 7 ໂມງ ມາຮອດຮ້ານໃຫ້ທັນ 8 ໂມງເນາະ ເພື່ອຊິໄດ້ຕຽມຂອງເປີດຮ້ານເວລາ 9 ໂມງນັ້ນເອງເນາະ ພີ່ນ້ອງເອີຍ. ມາແລ້ວກະຕຽມຕັ້ງນ້ຳໄວ້ເນາະ ຕັ້ງນ້ຳໄວ້ຖ້າເຈ້ ແລ້ວກະຫຸງເຂົ້າຫຸງນ້ຳ ຈັດໂຕະຈັດຕັ່ງ ເຊັດໂຕະເຊັດຕັ່ງເນາະ. ແລ້ວກະນີ້ແຫຼະ ມາເຊັດຖ້ວຍເຊັດຈານ ເຊັດບ່ວງຕໍ່ເນາະ. ຊີວິດໃນແຕ່ລະມື້ກະມີປະມານນີ້ແຫຼະເນາະ ວົນໄປວຽນມານີ້ແຫຼະເນາະ ພີ່ນ້ອງເອີຍ. ມາເຮັດວຽກຫາເງິນເນາະ ກະຕ້ອງ ແນວໃດລະ ອົດທົນເນາະ. ມາຢູ່ບ່ອນນີ້ກະຖືວ່າສະບາຍໃຈເດ້ເນາະ ພີ່ນ້ອງເອີຍ ເຮັດງານແບບສະບາຍໃຈເນາະ ເພາະວ່າບໍ່ຕ້ອງຄຽດເລື່ອງໝູ່ຮ່ວມງານ ແລ້ວກະບໍ່ຕ້ອງຄຽດເລື່ອງວຽກເລື່ອງງານເນາະ. ທາງເຈ້ກະໃຈດີເນາະ ໃຈດີໃຫ້ແນວໃດ ໃຫ້ອິດສະຫຼະໃນການທຳງານວ່າຊັ້ນຊະ. ເພິ່ນກະບໍ່ໄດ້ບອກວ່າຕ້ອງເຮັດຈັ່ງຊັ້ນຈັ່ງຊີ້ ມີແຕ່ວ່າໃຫ້ເຮົາຮູ້ໜ້າທີ່ຂອງເຮົາເອງເນາະ ອັນໃດຄວນເຮັດ ອັນໃດບໍ່ຄວນເຮັດ ເຮົາກະພິຈາລະນາເອົາເອງເນາະ ພີ່ນ້ອງ. ໜ້າທີ່ຂອງບ່າວຈິດກະມີແຕ່ເສີບນ້ຳ ຮັບລູກຄ້າເນາະ. ເພິ່ນຍັງບໍ່ທັນໄດ້ໃຫ້ລວກກ໋ວຍຕຽວເທື່ອ ພີ່ນ້ອງເອີຍ. ເພາະວ່າບ່າວຈິດເຮັດຊ້າ ຫຼືວ່າຈັ່ງໃດນີ້ແຫຼະເນາະ ເພິ່ນກະເລີຍບໍ່ໃຫ້ລວກ. ເຮັດເສີບນ້ຳເນາະ ເສີບນ້ຳ ເສີບກັບເຂົ້າ ລ້າງຖ້ວຍລ້າງຈານ ຫຸງເຂົ້າຫຸງນ້ຳ. ໜ້າທີ່ຂອງບ່າວຈິດກະຊິມີຫຼາຍແດ່ເນາະ. ມື້ວານນີ້ກະເງິນເດືອນອອກເນາະ ພີ່ນ້ອງເອີຍ. ກະຄືຢູ່ບ່ອນນີ້ກະດີຢ່າງໜຶ່ງເນາະ ພໍສິ້ນເດືອນແລ້ວເພິ່ນກະຊິໃຫ້ມື້ນັ້ນເລີຍເນາະ ພີ່ນ້ອງເອີຍ. ບ່າວຈິດໄປຢູ່ບ່ອນອື່ນກະວັນທີ 1 ທີ 2 ທີ 3 ຈັ່ງຊິໄດ້ເນາະ. ມາຢູ່ບ່ອນນີ້ສິ້ນເດືອນປຶບກະໄດ້ປັບເລີຍ ກະຖືວ່າດີເນາະ ດີ ໄດ້ເງິນໄວນີ້ແຫຼະ. ເຖິງວ່າຊິໄດ້ບໍ່ຫຼາຍປານໃດເນາະ ແຕ່ວ່າ 10,000 ນີ້ກະຖືວ່າຫຼາຍແລ້ວສຳລັບບ່າວຈິດ ຖືວ່າໄດ້ແລ້ວເນາະ ພີ່ນ້ອງເອີຍ. ລວມຍອດກະ 10,700 ເນາະ ສຳລັບເດືອນນີ້. ຕອນນີ້ກະໃກ້ຊິຮອດເວລາ 9 ໂມງແລ້ວ ໃກ້ຊິໄດ້ເປີດຮ້ານແລ້ວເນາະ ພີ່ນ້ອງເອີຍເນາະ. ບ່າວຈິດກະບໍ່ໄດ້ມີເວລາຖ່າຍຄລິບເນາະ ພີ່ນ້ອງເອີຍ ເພາະວ່າແນວໃດ ຖ້າວ່າຊິຖ່າຍແຕ່ຄລິບຫຼາຍ ບໍ່ສົນໃຈວຽກໃຈງານ ກະຢ້ານເຈ້ເພິ່ນຮ້າຍແດ່ເນາະ. ຊ່ວງນີ້ກະຊິພະຍາຍາມຫາເວລາຖ່າຍລົງເນາະ ແຕ່ວ່າກະຈັກຊິເອົາເວລາໃດຖ່າຍ ພີ່ນ້ອງເອີຍ. ເລີກງານມາກະ 3 ທຸ່ມ ກະຈັກຊິຖ່າຍອີ່ຫຍັງເນາະ. ຕື່ນມາກະຕື່ນແຕ່ເຊົ້າໆ ມັນກະບໍ່ຮູ້ແນວຊິຖ່າຍ ນອກຈາກຖ່າຍເຮັດວຽກເຮັດງານແບບຊີ້ແຫຼະເນາະ ພີ່ນ້ອງເອີຍ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຈິດແດ່ເດີເນາະ ຝາກກົດໄລກົດແຊໃຫ້ແດ່ ຢ່າຟ້າວລືມກັນເດີ ຢ່າຟ້າວລືມບ່າວຈິດບ້ານໂຄກເດີ ພີ່ນ້ອງເດີ. ກະຊິເຮັດໄປເລື້ອຍໆ ບໍ່ປະບໍ່ຖິ້ມເນາະ. ທາງຢູທູບນີ້ກະ ບ່າວຈິດກະຫວັງຢູ່ເນາະ ຫວັງພໍໄດ້ເງິນອີກຊ່ອງທາງໜຶ່ງເນາະ ພໍໄດ້ຝາກມາໃຫ້ພໍ່ແມ່ໃຊ້ເນາະ. ກະຄືບ່າວຈິດ ຖ້າວ່າໄດ້ເງິນໃນຢູທູບ ບ່າວຈິດກະຊິເອົາເງິນໃນຢູທູບນີ້ຝາກມາໃຫ້ພໍ່ແມ່ໃຊ້. ເງິນທີ່ບ່າວຈິດເຮັດງານຢູ່ນີ້ກະຊິເກັບໄວ້ເນາະ ພີ່ນ້ອງເອີຍເນາະ ເປັນເງິນເກັບ ມັນກະຊິໄດ້ແບບວ່າລົດອີ່ຫຍັງ ມັນກະຊິໄດ້ມີເງິນເກັບຂຶ້ນ ຫຼາຍຂຶ້ນ ມັນກະລົດຄ່າໃຊ້ຈ່າຍໄດ້ຫຼາຍເລີຍ. ເພາະວ່າບ່າວຈິດຝາກເມືອບ້ານກະເທື່ອລະ 2,000 3,000 ປະມານນີ້ເນາະ ຝາກເມືອໃຫ້ພໍ່ແມ່ໃຊ້ ພີ່ນ້ອງເອີຍ. ຢູ່ບ້ານເຮົາກະຈັກຊິເຮັດຊິຫາອີ່ຫຍັງ ເພິ່ນກະບໍ່ມີເງິນໃຊ້ ກະແຕ່ລະເດືອນກະຝາກເມືອໃຫ້ເພິ່ນໃຊ້ເນາະ. ສຳລັບຄລິບນີ້ ບ່າວຈິດກະຊິໄດ້ຂໍໂຕໄປເຮັດງານກ່ອນເດີ ພີ່ນ້ອງເອີຍ ເຮັດງານ ຕຽມເຄື່ອງຂອງຂາຍກ່ອນ ມາທີ່ນີ້ເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຈິດແດ່ເດີ, ຝາກກົດໄລກົດແຊ ກົດຕິດຕາມເປັນກຳລັງໃຈ, ຄອມເມັນເປັນກຳລັງໃຈໃຫ້ບ່າວຈິດແດ່ເນາະ ເພື່ອຊິໄດ້ມີກຳລັງໃຈໃນການສູ້ວຽກສູ້ງານຕໍ່ໄປນັ້ນເອງເນາະພີ່ນ້ອງ. ໂອເຄ ສຳລັບຄລິບນີ້ກໍຊິໄດ້ຂໍຕົວເອີ່ຍຄຳວ່າສະບາຍດີ, ຂໍຕົວລາໄປກ່ອນເດີເນາະພີ່ນ້ອງເອີຍ. ບາຍບາຍ.